ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນບໍ່ພໍເທົ່າໃດມື້ຜ່ານມານີ້ ພວກເຮົາສັງເກດເຫັນອາການຂອງປະທານາທິບໍດີ ແລະກໍຂອງປະເທດເກົາຫຼີໃຕ້ ທີ່ໄດ້ອອກມາສະແດງລັກສະນະທ່າທາງ ແລະກໍສະແດງອາການຕ່ຳຄ້ອຍນ້ອຍໃຈ ງໍ້ງອນສະຫະລັດອາເມລິກາເປັນຢ່າງຍິ່ງ. ຖາມວ່າເປັນຫຍັງເກົາຫຼີໃຕ້ຈຶ່ງສະແດງອາການງໍ້ງອນ ແລະກໍຕ່ຳຄ້ອຍນ້ອຍໃຈຕໍ່ສະຫະລັດອາເມລິກາເປັນຢ່າງຍິ່ງ? ເຫດຜົນກໍເພາະວ່າສະຫະລັດອາເມລິການັ້ນ ບັງເອີນໄດ້ພະຍາຍາມໄປຕີສະໜິດກັບປະເທດເກົາຫຼີເໜືອ, ໂດຍສະເພາະແມ່ນໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ອ້າງວ່າໄດ້ໂທລົມກັບປະທານາທິບໍດີຄິມຈົງອຶນຂອງເກົາຫຼີເໜືອເປັນທີ່ຮຽບຮ້ອຍແລ້ວ ແລະ ໂດນັລ ທຣຳເອງກໍອ້າງວ່າ ເຂົາກັບຄິມຈົງອຶນນັ້ນກໍມີການໂອ້ລົມສົນທະນາກັນໃນຫຼາຍເລື່ອງ ແລະກະການໂອ້ລົມຕ່າງໆນັ້ນກໍເປັນໄປດ້ວຍຄວາມສະໜິດສະໜົມຊົມຊອບ. ເວົ້າງ່າຍໆກໍຄື ໂດນັລ ທຣຳໄດ້ອ້າງວ່າຕົນເອງນັ້ນມີຄວາມສະໜິດສະໜົມກັບຄິມຈົງອຶນ ແລະກໍຮູ້ຈັກຄິມຈົງອຶນເປັນຢ່າງດີ. ເວົ້າງ່າຍກໍຄື ກາຍເປັນເພື່ອນຕ່າງໄວຂອງໂດນັລ ທຣຳໄປເປັນທີ່ຮຽບຮ້ອຍແລ້ວ. ອັນທີສອງ ສະຫະລັດອາເມລິການັ້ນກໍໄດ້ຫຼຸດຜ່ອນການຊ້ອມຮົບຮ່ວມກັບເກົາຫຼີໃຕ້ຢູ່ໃນຄາບສະໝຸດເກົາຫຼີ, ເຊິ່ງໃນເມື່ອກ່ອນນັ້ນ ລະຫວ່າງສະຫະລັດອາເມລິກາກັບເກົາຫຼີໃຕ້ນີ້ ກໍມັກຈະຊ້ອມຮົບຮ່ວມກັນໃນຄາບສະໝຸດເກົາຫຼີນີ້. ຖືວ່າການຊ້ອມຮົບນີ້ກໍຖືວ່າເປັນສັນຍະລັກການຮ່ວມມືກັນລະຫວ່າງເກົາຫຼີໃຕ້ກັບສະຫະລັດອາເມລິກາ ແລະກໍເປັນການບົ່ງບອກວ່າສະຫະລັດອາເມລິການັ້ນພ້ອມທີ່ຈະຢືນຄຽງບ່າຄຽງໄຫຼ່ປະເທດເກົາຫຼີໃຕ້ ແລະກໍພ້ອມທີ່ຈະປົກປ້ອງເກົາຫຼີໃຕ້, ພ້ອມທີ່ຈະປົກປ້ອງເກົາຫຼີໃຕ້ຈາກໄພຄຸກຄາມທີ່ມາຈາກເກົາຫຼີເໜືອນັ້ນເອງ ທ່ານຜູ້ຊົມ. ແຕ່ວ່າມາຮອດປີນີ້ ປີ 2026 ນີ້ ບັງເອີນຂະໜາດຂອງການຊ້ອມຮົບດັ່ງກ່າວນັ້ນ ມັນນ້ອຍເກີນກວ່າທີ່ເກົາຫຼີໃຕ້ຄາດບໍ່ເຖິງ. ເພາະສະນັ້ນ ເກົາຫຼີໃຕ້ຈຶ່ງເກີດອາການຕ່ຳຄ້ອຍນ້ອຍໃຈ ແລະກໍຄິດວ່າ ໂອ້ ຕໍ່ໄປນີ້ບໍ່ສາມາດເພິ່ງພາສະຫະລັດອາເມລິກາໃຫ້ມາປົກປ້ອງຕົນເອງຈາກໄພຄຸກຄາມທີ່ອາດຈະເກີດຂຶ້ນຈາກເກົາຫຼີເໜືອໄດ້ອີກຕໍ່ໄປແລ້ວ. ເພາະສະນັ້ນ ດ້ວຍເຫດຜົນສອງເຫດຜົນນີ້ ເກົາຫຼີໃຕ້ຈຶ່ງສະແດງອາການຕ່ຳຄ້ອຍນ້ອຍໃຈ ແລະກໍເກີດອາການແງ່ງອນຕໍ່ສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ອັນນັ້ນອັນໜຶ່ງ. ບາດນີ້ ຫຼັງຈາກທີ່ເກົາຫຼີໃຕ້ເກີດອາການແງ່ງອນ ແລະກໍຕ່ຳຄ້ອຍນ້ອຍໃຈປະເທດສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ, ເກົາຫຼີໃຕ້ກໍໄດ້ອອກມາປະກາດວ່າ ໂອ້ຍ ຕໍ່ໄປນີ້ເກົາຫຼີໃຕ້ຕ້ອງພະຍາຍາມຢືນດ້ວຍລຳແຂ້ງຂອງຕົນເອງ. ໝາຍຄວາມວ່າ ຕໍ່ໄປນີ້ເກົາຫຼີໃຕ້ຈະພະຍາຍາມຫຼຸດຜ່ອນການເພິ່ງພາທາງດ້ານການທະຫານ ແລະກໍການປ້ອງກັນປະເທດນີ້ຈາກສະຫະລັດອາເມລິກາລົງ. ຄືເກົາຫຼີໃຕ້ນີ້ຈະພະຍາຍາມສ້າງກອງທັບ ແລະກໍສ້າງກຳລັງທະຫານໃຫ້ແຂງແກ່ງດ້ວຍລຳແຂ້ງຂອງຕົນເອງ, ຈະໃຫ້ເກົາຫຼີໃຕ້ນີ້ສາມາດປົກປ້ອງປະເທດເກົາຫຼີໃຕ້ຈາກປະເທດເກົາຫຼີເໜືອນັ້ນດ້ວຍເກົາຫຼີໃຕ້ເອງ ທ່ານຜູ້ຊົມ. ບັດນີ້ ມັນມີອີກອັນໜຶ່ງທີ່ເຮັດໃຫ້ສະຫະລັດອາເມລິການັ້ນພະຍາຍາມກົດດັນ ແລະກໍພະຍາຍາມຫຼຸດຜ່ອນການຮ່ວມມືກັບປະເທດເກົາຫຼີໃຕ້, ອັນນັ້ນກໍຄືເກົາຫຼີໃຕ້ເວລານີ້ນັ້ນພະຍາຍາມ ເຂົາເອີ້ນວ່າຄົ້ນຄິດກ່ຽວກັບເຕັກໂນໂລຊີທາງດ້ານການທະຫານນີ້ ແລະກໍຜະລິດອາວຸດຍຸດໂທປະກອນນັ້ນແຂ່ງກັບສະຫະລັດອາເມລິກາ, ໂດຍສະເພາະແມ່ນການຜະລິດຍົນສູ້ຮົບຍຸກທີ 5 ແລ້ວກໍການຜະລິດລະບົບປ້ອງກັນໄພທາງອາກາດ, ການຜະລິດລູກປືນໃຫຍ່ ແລະກໍເກົາຫຼີໃຕ້ໃນປັດຈຸບັນນີ້ສາມາດຂາຍລູກປືນໃຫຍ່ເນາະ, ລະບົບປ້ອງກັນໄພທາງອາກາດ ແລະກໍຍົນ KF-51 ບໍ່ເນາະ, ຂ້າພະເຈົ້າຈື່ບໍ່ຜິດເນາະ, ເຊິ່ງມັນເປັນຕົວທັອບຂອງເກົາຫຼີໃຕ້ທີ່ສາມາດຜະລິດໄດ້ ແລະກໍເປັນຄູ່ແຂ່ງກັບ F-35 ຂອງສະຫະລັດອາເມລິກາ. ສິ່ງນີ້ເອງກໍເຮັດໃຫ້ສະຫະລັດອາເມລິການັ້ນເກີດຄວາມບໍ່ພໍໃຈຕໍ່ປະເທດເກົາຫຼີໃຕ້ເປັນຢ່າງຍິ່ງ, ເພາະສະຫະລັດອາເມລິກາເຫັນວ່າເກົາຫຼີໃຕ້ນີ້ພະຍາຍາມຍາດສ່ວນແບ່ງທາງດ້ານການຕະຫຼາດອາວຸດຍຸດໂທປະກອນຂອງສະຫະລັດອາເມລິກາ. ເພາະວ່າໃນເມື່ອກ່ອນນັ້ນ ສະຫະລັດອາເມລິກາສາມາດຂາຍອາວຸດຍຸດໂທປະກອນປະເພດຕ່າງໆ ໃຫ້ກັບປະເທດນັ້ນປະເທດນີ້ໄດ້, ແຕ່ວ່າມາຮອດປັດຈຸບັນນີ້ ປະເທດຕ່າງໆທີ່ເຄີຍເປັນລູກຄ້າຂອງສະຫະລັດອາເມລິການັ້ນ ກັບມີທາງເລືອກໃນການນຳເຂົ້າອາວຸດຍຸດໂທປະກອນ ແລະກໍຍົນສູ້ຮົບຈາກຫຼາກຫຼາຍປະເທດຫຼາຍກວ່າ, ໂດຍສະເພາະອັນໜຶ່ງນັ້ນກໍແມ່ນມາຈາກປະເທດເກົາຫຼີໃຕ້ນັ້ນເອງ. ຄືຍົນສູ້ຮົບຂອງປະເທດເກົາຫຼີໃຕ້ນີ້ ຂ້າພະເຈົ້າເຫັນເຂົາເຈົ້າຜະລິດອອກມາ ແລະກໍເຫັນເຂົາເຈົ້າທົດລອງນີ້ ຖືວ່າປະສິດທິພາບຂອງມັນກໍບໍ່ຕ່ຳເດ້ທ່ານຜູ້ຊົມ, ບໍ່ນ້ອຍໜ້າຈາກ F-35 ຫຼືວ່າ F-22 ຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ ແລະທີ່ສຳຄັນ ມັນສາມາດ ເຂົາເອີ້ນວ່າບິນໄດ້ໄກເນາະ ແລະກໍບັນທຸກອາວຸດຫຼາກຫຼາຍກວ່າ F-35 F-22 ຂອງສະຫະລັດອາເມລິກາຊະອີກ. ດ້ານໜຶ່ງ ການທີ່ເກົາຫຼີໃຕ້ສາມາດຜະລິດອັນລູກປືນໃຫຍ່ ລະບົບປ້ອງກັນໄພທາງອາກາດຂາຍແຂ່ງກັບສະຫະລັດອາເມລິການັ້ນ ກໍເຮັດໃຫ້ສະຫະລັດອາເມລິກາໝັ້ນໄສ້ ແລະກໍຊັງປະເທດເກົາຫຼີໃຕ້ເປັນຢ່າງຍິ່ງເດ້ທ່ານຜູ້ຊົມ. ເພາະສະນັ້ນ ໃນໄລຍະຫຼັງໆນີ້ ພວກເຮົາຈຶ່ງເຫັນສະຫະລັດອາເມລິກາພະຍາຍາມກົດດັນເກົາຫຼີເໜືອໃນຮູບແບບຕ່າງໆນານາ, ລວມໄປເຖິງການຮຽກຮ້ອງໃຫ້ເກົາຫຼີໃຕ້ນັ້ນເພີ່ມງົບທາງດ້ານກະລາໂຫມ ຄືຈາກເທົ່ານີ້ໃຫ້ກາຍມາເປັນ 5% ແລະກໍຕ້ອງສັ່ງຊື້ອາວຸດຈາກສະຫະລັດອາເມລິການັ້ນໃຫ້ມັນຫຼາຍຂຶ້ນ ແລະ ທະຫານຂອງສະຫະລັດອາເມລິກາທີ່ມາປະຈຳການຢູ່ໃນປະເທດເກົາຫຼີໃຕ້ນະ ພວກນີ້ຕ້ອງແມ່ນປະເທດເກົາຫຼີໃຕ້ເປັນຜູ້ ອັນເຂົາເອີ້ນວ່າໃຫ້ອັດຕາຢູ່ອັດຕາກິນ, ໃຫ້ເງິນເດືອນ, ລວມທັງຄອບຄົວຂອງທະຫານຂອງສະຫະລັດອາເມລິກາທີ່ມາປະຈຳການຢູ່ໃນເກົາຫຼີໃຕ້ນັ້ນ. ສະຫະລັດອາເມລິກາເອງກໍຮຽກຮ້ອງໃຫ້ເກົາຫຼີໃຕ້ນີ້ຕ້ອງເພີ່ມເບ້ຍລ້ຽງໃຫ້ບັນດາທະຫານເຫຼົ່ານີ້ ແລະກໍລັດຖະບານຂອງເກົາຫຼີໃຕ້ໃນເມື່ອກ່ອນນັ້ນກໍໄດ້ປະຕິເສດທີ່ຈະເພີ່ມ ເຂົາເອີ້ນວ່າເງິນເດືອນ ຫຼືວ່າສະຫວັດດີການຕ່າງໆ ໃຫ້ກັບກອງທັບຂອງສະຫະລັດອາເມລິການີ້ໄປເປັນທີ່ຮຽບຮ້ອຍແລ້ວ. ສິ່ງນີ້ກໍອາດຈະເປັນອີກເຫດຜົນໜຶ່ງທີ່ເຮັດໃຫ້ສະຫະລັດອາເມລິການັ້ນຫຼຸດຜ່ອນການຮ່ວມມືທາງດ້ານການທະຫານກັບປະເທດເກົາຫຼີໃຕ້ລົງ. ເພາະສະນັ້ນ ການຫຼຸດຜ່ອນການຮ່ວມມືທາງດ້ານການທະຫານຂອງສະຫະລັດອາເມລິກາທີ່ມີຕໍ່ເກົາຫຼີໃຕ້ນັ້ນ ກໍເຮັດໃຫ້ເກົາຫຼີໃຕ້ຮູ້ສຶກວ່າອາເມລິການັ້ນເລີ່ມໃຫ້ຄວາມສຳຄັນກັບເກົາຫຼີໃຕ້ນີ້ນ້ອຍລົງ, ນ້ອຍລົງ ແລະກໍຄິດວ່າອາເມລິການັ້ນຫວັງໃຊ້ເກົາຫຼີໃຕ້ເປັນພຽງເຄື່ອງມື ເພື່ອເປັນຖານປະຕິບັດການ, ເພື່ອເປັນປ້ອມປາການ ຫຼືວ່າເປັນດ່ານປະເຊີນໜ້າໃນການເຮັດສົງຄາມກັບປະເທດຈີນກໍເທົ່ານັ້ນເອງ. ເພາະສະນັ້ນ ມາຮອດເວລານີ້ ເກົາຫຼີໃຕ້ຈຶ່ງພະຍາຍາມຜັກດັນນະໂຍບາຍຂອງຕົນເອງ ຄືຕ້ອງສ້າງກຳລັງກອງທັບ ຫຼືວ່າສ້າງກອງທັບໃຫ້ເຂັ້ມແຂງດ້ວຍຕົນເອງ ແລະກໍຈະຫຼຸດຜ່ອນການເພິ່ງພາທາງດ້ານການທະຫານ, ຫຼຸດຜ່ອນການປ້ອງກັນປະເທດຈາກປະເທດສະຫະລັດອາເມລິກາລົງໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ນັ້ນເອງ ທ່ານຜູ້ຊົມ. ສະບາຍດີ.